ເອົາລະທຸກຄົນ, ຕອນນີ້ໂລກໂຊຊຽວທັງລາວ ແລະ ໄທ ພາກັນແຊສະໜັ່ນ ຫຼັງຈາກພີ່ນ້ອງກູ້ໄພໄທມີຫຼາຍຄົນເຕີບ ໄດ້ອອກມາໂພສເຄື່ອນໄຫວເປັນໃນໆ ອາດຈະມີກັອກສອງຢູ່ທີ່ຖ້ຳເມືອງລ່ອງແຈ້ງໄວໆນີ້ຫຼືບໍ່? ສະບາຍດີ FC ແຟນຄລັບ ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ ທ່ານຜູ້ຊົມເອີຍ. ຫຼາຍຄົນກໍກຳລັງຢູ່ໃນຊ່ວງໂສກເສົ້າເສຍໃຈ ທີ່ທີມງານກູ້ໄພລາວໄທພາກັນຖອນທີມຖອນທັບ ອອກມາແບບກະທັນຫັນ ອອກມາແບບໄວວາ ໂດຍທີ່ມັນຍັງຄ້າງຄາໃຈ ຍັງມີສອງຊີວິດທີ່ຕິດໃນຖ້ຳປັດຈຸບັນນີ້ເນາະ ຍັງ 50-50 ອາດຈະຍັງຢູ່ ຫຼື ອາດຈະໄປແລ້ວ. ເພາະສຳລັບຄົນເຮົານີ້ນະ ຖ້າຕິດຖ້ຳຂາດອາຫານ ແຕ່ຂໍໃຫ້ມັນມີນ້ຳດື່ມ ສາມາດຢູ່ໄດ້ເປັນເດືອນ. ແຕ່ຕ້ອງມີວິທີການຢູ່ໄດ໋ ຢ່າວູ້ວາມ ຢ່າດີ້ນ ຢ່າຮົນ ຢ່າທຸບ ຢ່າພະຍາຍາມປີນໄຕ່ ນອນຄົດນອນຂໍ ຫຼືວ່ານັ່ງສະມາທິຢູ່ ຫິວກໍກິນນ້ຳ ນ້ຳຢູ່ໃນຖ້ຳຫຼາຍຢູ່ແລ້ວ ໂອກາດທີ່ເຂົາຈະລອດເປັນເດືອນ ມັນກໍຍັງມີສູງ ທ່ານຜູ້ຊົມເອີຍ. ຫຼາຍຄົນກໍຄິດວ່າ ໂອ້ ໝົດຫວັງແລ້ວ ກູ້ໄພໄທໄປແລ້ວ ກູ້ໄພລາວກໍບໍ່ຢູ່ ໝົດຫວັງອີ່ຫຼີແລ້ວ. ແມ້ແຕ່ໂຕຂ້ອຍກໍຄິດຄືກັນວ່າໝົດຫວັງ, ແຕ່ວ່າຜ່ານໄປພໍເທົ່າໃດ ວັນທີ 8 ສົ່ງທີມງານກູ້ໄພໄທເຂົ້າສູ່ໜອງຄາຍ 9 10 ມື້ນີ້ວັນທີ 11 ແຕ່ວ່າຕັ້ງແຕ່ມື້ວານນີ້ພຸ້ນ ວັນທີ 10 ເຫັນກູ້ໄພໄທ ໜຶ່ງໃນຄົນທີ່ມາຮ່ວມກູ້ໄພໃນລ່ອງແຈ້ງ ເພິ່ນໄດ້ອອກມາໂພສເຄື່ອນໄຫວ ທ່ານຜູ້ຊົມເອີຍ, ອອກມາໂພສເຄື່ອນໄຫວ ໜຶ່ງວັນທີ່ຜ່ານມານີ້ ເພິ່ນເອົາຮູບໂຕນີ້ມາລົງ, ຮູບນີ້ເທ່ຄັກ, ເອົາຮູບໂຕນີ້ມາລົງ. ຢູ່ໃນຮູບນັ້ນມີຜູ້ໃດ? ອາຈານຕິງລີ ຢູ່ເທິງສຸດ ກໍຄືໃຫ້ກຽດສຸດ ເປັນອາຈານ. ຜູ້ຕໍ່ມາກໍຄືໂຕເພິ່ນ ຄືຄຸນຊາຍເລັງ ແລະ ຜູ້ຕໍ່ມາແມ່ນຜູ້ໃດເນາະ ສອງຄົນນີ້ເນາະ? ໜ່ວຍກູ້ໄພເມດຕາທຳ. ແລ້ວເພິ່ນກໍມາຂຽນໂພສໃສ່ທາງເທິງນີ້ວ່າ ນີ້ ທາງເທິງນີ້ ໂພສວ່າຈັ່ງໃດ ພວກເຈົ້າຮູ້ບໍ່? ນີ້ EP 2 ຈະເລີ່ມຕົ້ນໄມ່ຊ້າ EP 2 ຈະເລີ່ມຕົ້ນໃນໄມ່ຊ້າ ຫຼື ຄວາມໝາຍວ່າຈັ່ງໃດ? ຄືທີມງານເມດຕາທຳເຄີຍໄປເຮັດກູ້ໄພຢູ່ໃນຝັ່ງໄທກ່ອນແລ້ວບໍ່ EP 1 ແລ້ວ EP 2 ຈະໄປຊ່ວຍເຫຼືອຕໍ່ບໍ່? ຫຼື ໝາຍເຖິງ EP 2 ຂອງຖ້ຳທີ່ເມືອງລ່ອງແຈ້ງ? ເພາະວ່າຫຍັງ? ອຸປະກອນຍັງຢູ່, ຊີວິດສອງຄົນນັ້ນນັບມື້ນັບຮ້ອຍຫຼໍ່ລົງແລ້ວ. ເພິ່ນບອກວ່າຈະເລີ່ມຕົ້ນອີກໄມ່ຊ້າ, ນັ້ນໝາຍຄວາມວ່າຕ້ອງຮີບດ່ວນ. ເປົ້າໝາຍຂອງເຂົາອາດຈະມາເປີດ EP 2 ຢູ່ໃນຖ້ຳລ່ອງແຈ້ງ ເພື່ອເອົາສອງຄົນນັ້ນອອກມາໃຫ້ຍັງລອດມີຊີວິດຢູ່. ເພາະວ່າໃນໄມ່ຊ້າເດ້. ຄັນຕາມປົກກະຕິແລ້ວ ຕາມຕອນເຂົາເຈົ້າຖອນທັບອອກໄປນີ້ ບອກວ່າໃຫ້ຝົນຊາ ໃຫ້ຢຸດຝົນ ໃຫ້ນ້ຳບໍ່ຖ້ວມກ່ອນ ແລ້ວຈະກັບມາ. ຄັນຕາມທີ່ເຂົາເຈົ້າເວົ້າແນວນີ້ ຕັ້ງແຕ່ຕອນຖອນທັບນະ ຂ້ອຍເຊື່ອໄດ້ເລີຍ ຂ້ອຍກ້າເວົ້າໄດ້ເລີຍ ຕ້ອງເດືອນ 10 ພຸ້ນ. ຄັນບໍ່ຮອດເດືອນ 10 ຝົນມັນຈະບໍ່ຢຸດຕົກຢູ່ໃນປະເທດລາວ ເພາະມັນຫາກະກ້າວເຂົ້າສູ່ລະດູຝົນ ແລ້ວເດືອນທີ່ຕົກໜັກທີ່ສຸດຄືເດືອນ 7 ເດືອນ 7 ເດືອນນີ້ເດືອນ 6 ເດືອນໜ້ານີ້ຕົກໜັກທີ່ສຸດ ທີ່ຈະກັບເຂົ້າມາ ມັນກໍຄົງເປັນໄປໄດ້ຍາກທຸກຄົນ. ແຕ່ວ່າອັນນີ້ຄືພຽງແຕ່ຄຸນຊາຍເລັງນະ ອອກມາໂພສເມື່ອໜຶ່ງວັນທີ່ຜ່ານມາ. ດຽວໄປເບິ່ງອີກຄົນໜຶ່ງ ໄປເບິ່ງອີກຄົນໜຶ່ງທຸກຄົນເອີຍ. ຄົນນີ້ເປັນຄົນທີ່ຂ້ອຍຊື່ນຊົມທີ່ສຸດ ກໍຄືມະນັດ ທຸກຄົນ ມະນັດ. ໂອ້ຍ ຢູ່ຊື່ໆ ຊອກລົງມາດັງອັນນີ້ເນາະ. ມະນັດກໍອອກມາໂພສເຄື່ອນໄຫວຄືກັນວ່າ ນີ້ນະ ມະນັດ ຕອນນັ່ງຢູ່ທີ່ຫໍຂອງກອງທັບລາວ 30 ນາທີທີ່ຜ່ານ ບໍ່ແມ່ນ 30 ນາທີ ແມ່ນລະ 30 ນາທີ ຕອນຂ້ອຍເຮັດຄລິບເດີ ມານັດອອກມາໂພສເຄື່ອນໄຫວວ່າ ຂໍຜົມທຳການບ້ານແປັບ ແລ້ວຈະຂໍລຸຍອີກສັກຮອບ ແຮຊແທັກ ເຮົາໄມ່ເຄີຍຖິ້ງໃຜໄວ້ຂ້າງຫຼັງ. ຕ້ອງຂໍອ່ານເປັນພາສາໄທບາງວັກບາງຕອນເດີ ພໍ່ໆແມ່ໆ ພີ່ນ້ອງຊາວລາວກໍຊິວ່າ ໂອ້ຍ ດັດຈະລິດ ຂາຍຊາດ ບໍ່ແມ່ນເດ້ທຸກຄົນເອີຍ. ບາງຄຳເວົ້າຄຳວ່າ ເຮົາອາດຕ້ອງເນັ້ນເປັນພາສາສຳນຽງຂອງພາສາໄທ ມັນອາດຈະໄດ້ອັດຖະລົດຄັກກວ່ານະທຸກຄົນເອີຍເນາະ. ແຮຊແທັກວ່າຊັ້ນເດ ເຮົາບໍ່ເຄີຍຖິ້ມໃຜໄວ້ຂ້າງຫຼັງ. ອັນນີ້ເປັນຄົນທີສອງ ຂ້ອຍເຫັນສອງຄົນນີ້ແຫຼະ ທ່ານຜູ້ຊົມເອີຍ ທີ່ອອກມາເຄື່ອນໄຫວຄ່ອນຂ້າງວ່າ ບອກເປັນໃນໆວ່າຈະມີກັອກສອງຢູ່ທີ່ເມືອງລ່ອງແຈ້ງ. ຄັນຖ້າເປັນແນວນັ້ນແທ້ ສຳລັບໂຕຂ້ອຍກໍຄິດວ່າ ຖືວ່າມັນເປັນຂ່າວດີໃດ໋. ຄັນວ່າເຂົາເຈົ້າສາມາດກັບມາພາຍໃນ 3 ເຖິງ 5 ວັນນີ້ນະ ສອງຄົນນັ້ນຂ້ອຍຄິດວ່າຍັງມີໂອກາດຢູ່ ຍັງມີໂອກາດ ຊິປະມານ 70-30 30 ນີ້ຄືໂອກາດຍັງ 70 ຄືໂອກາດ ບໍ່ຢາກເວົ້າແລ້ວນະ. ຄັນຖ້າກໍລະນີວ່າເຂົາເຈົ້າເຄື່ອນໄຫວແນວນີ້ ມັນກໍຊິໝາຍເຖິງກູ້ໄພທາງຝັ່ງລາວນີ້ແຫຼະ ຊິໝາຍເຖິງເຂົ້າລ່ອງແຈ້ງນີ້ແຫຼະ ເປັນຄັ້ງທີສອງນະທຸກຄົນເອີຍ. ຫຼັງຈາກທີ່ເຂົາເຈົ້າເຄື່ອນໄຫວແບບນີ້ ຫຼາຍຄົນກໍເຂົ້າມາຄອມເມັນຢູ່ເດ້ ໂອກາດໜ້າຂໍໃຫ້ໄດ້ມາທ່ຽວນະພີ່ ນີ້ເປັນຄົນລາວຕິນີ້ນະ ເອົາແທ້ໆວ່າຊັ້ນເດ້ນະ. ແຕ່ກ່ອນຕິດຊີຣີຈີນ ດຽວນີ້ຕິດຊີຣີຖ້ຳ ແຕ່ຂ່າວຕິດຖ້ຳເຕັມທຸກທີ່ເລີຍ ບໍ່ວ່າຈະເປັນແອັບຟ້າ ຫຼືວ່າຢູທູບ ຕໍ່ໆ ມີແຕ່ຂ່າວຕິດຖ້ຳ ຈົນບໍ່ສົນໃຈເລື່ອງອື່ນເລີຍ. ເບິ່ງແຕ່ເຊົ້າຈົນຄ່ຳ ດຶກກໍຍັງເບິ່ງ ເອົາໃຈຊ່ວຍເດີ ວ່າຊັ້ນ. ປາດໂທ້ ເອັຟຊີແຟນຄລັບ ຄົນລາວເລີ່ມເຫັນແສງສະຫວ່າງອີກຄັ້ງ. ແມ່ນ ຄັນວ່າຊິກັບມານີ້ ເຫັນແສງສະຫວ່າງອີກຄັ້ງ. ເອົາໃຫ້ຊົວກ່ອນຄັບ ວ່າຊັ້ນເດ້. ຝົນໜ້າຈະຍັງຕົກຢູ່ຫຼືເປົ່າ? ຫ່ວງຄວາມປອດໄພແດ່ເດີ. ຢາກຮູ້ອີ່ຫຼີວ່າສອງຄົນນັ້ນເຂົາຈະຢູ່ແນວໃດ? ປານນີ້ເປັນຈັ່ງໃດແດ່ກໍບໍ່ຮູ້, ຄົງໜາວຫຼາຍ ແລະ ຫິວຫຼາຍ. ໂອ້ຍ ທ່ານຜູ້ຊົມ ເອັຟຊີແຟນຄລັບທີ່ເຂົ້າໄປຄອມເມັນຢູ່ທັງເພຈຂອງມານັດກັບຄຸນຊາຍເລັງ ເວົ້າໄປແນວທາງດຽວກັນ ກະຄືອີພີ 2 ຕ້ອງມາຕໍ່ທີ່ຖ້ຳເມືອງລ່ອງແຈ້ງ. ນີ້ຖືວ່າເປັນຂ່າວດີທີ່ສຸດໃນປະເທດລາວຂອງມື້ນີ້ເລີຍແຫຼະ ທ່ານຜູ້ຊົມ ເອັຟຊີແຟນຄລັບ. ເອົ້າ ສຳລັບທຸກຄົນເດ້ ຫາກໍຮູ້ ຫາກໍໄດ້ຟັງຂ່າວນີ້ແລ້ວ ພວກເຈົ້າຮູ້ສຶກແນວໃດ? ພວກເຈົ້າດີໃຈກັນຫຼືບໍ່? ຈະມີກັອກສອງເຂົ້າມາໄວໆນີ້ ຕາມທີ່ເຂົາເຈົ້າອອກມາໂພສເຄື່ອນໄຫວ. ຝາກຝັງຄລິບນີ້ໄວ້ໃນອ້ອມອົກອ້ອມໃຈ ເອັຟຊີແຟນຄລັບ ພີ່ນ້ອງຊາວລາວຊາວໄທ ອີກຄລິບໜຶ່ງກໍແລ້ວກັນ. ຝາກກົດໄລກົດແຊ ກົດຕິດຕາມໃຫ້ແດ່. ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.